ຄົນໄທຢ້ານຜີ, ຄົນຈີນຢ້ານທຸກ, ຄົນຫວຽດນາມຢ້ານບໍ່ມີພີ່ນ້ອງ, ຄົນລາວຢ້ານຄົນອື່ນໄດ້ລື່ນ. ເພື່ອນໆ ຄິດຄືກັນບໍ່ວ່າ ຄົນບາງສ່ວນນັ້ນບໍ່ຄ່ອຍຈະຍິນດີ ເວລາເຫັນຄົນອື່ນນັ້ນໄດ້ດີກວ່າຕົວເຂົາເອງ. ເວົ້າງ່າຍໆກໍຄືມັກຈະອິດສາ ຫຼື ຂີ້ອິດສາ ຂີ້ຫຶງນັ້ນແຫຼະ. ແຕ່ກ່ອນຈະເວົ້າຕໍ່ ຂໍບອກກ່ອນວ່າອັນນີ້ເປັນພຽງມຸມມອງຈາກສັງຄົມ, ບໍ່ແມ່ນວ່າທຸກຄົນນັ້ນຈະເປັນແນວນີ້. ແລະ ຖ້າມັກຄອນເທັນແນວນີ້ ກົດຕິດຕາມຂ້ອຍໄວ້. ອ້າຍນັດ ຂອບຄຸນຄັບ. ຄົນລາວຢ້ານຄົນອື່ນໄດ້ລື່ນ, ໂດຍສະເພາະປ້າຂ້າງບ້ານ, ຖ້າເຫັນໃຜມາຈາກໄກໆ ຢູ່ບ້ານດົນໆ ປ້າຮູ້ໝົດແລ້ວ, ຮູ້ເລື່ອງຂອງເຂົາລະອຽດຈິບກວ່າເຈົ້າຂອງເລື່ອງອີກ. ແຕ່ພໍຄົນນັ້ນເລີ່ມໄດ້ດີ, ຈາກທີ່ເຄີຍດີໆ ກາຍເປັນຄົນມີລັບລົມຄົມໃນກັບຄົນນັ້ນຂຶ້ນມາທັນທີ. ເຫັນເຂົາຜອມກໍຄິດວ່າເຂົານັ້ນຕິດຢາ, ເຫັນເຂົາອ້ວນກໍຄິດວ່າເຂົານັ້ນກິນຫຼາຍ, ເຫັນເຂົາມີເງິນກໍວ່າໄປເຮັດອີ່ຫຍັງມາ, ບະ ມັນໄປຂາຍຢາບໍ່ວະ? ແມ່ນບໍ່? ມີໄປເບິດທຸກສິ່ງທຸກຢ່າງ. ເຫັນເຂົາຊື້ລົດໃໝ່ກໍວ່າເຂົາຕິດໜີ້, ຄືບໍ່ຍິນດີນຳເຂົາແດ່. ສະຫຼຸບແລ້ວ ຈະໃຫ້ອ້ວນກໍຜິດ, ຈະໃຫ້ຜອມກໍຜິດ, ຈະມີເງິນກໍຜິດ, ບໍ່ມີເງິນກໍຜິດ. ແລ້ວຊີວິດນີ້ຕ້ອງເຮັດແນວໃດ ຄົນຊຸມນີ້ມັນຈັ່ງຊິພໍເຈີ? ບາງຄົນໄປເຮັດວຽກຕ່າງແຂວງ ຫຼື ໄປເຮັດວຽກຕ່າງປະເທດ, ອົດທົນເກັບເງິນເກັບຄຳ, ເຮັດວຽກຫຼາຍປີ, ຫາເງິນມາໄດ້ກໍສົ່ງກັບບ້ານຈົນເບິດ, ຈົນບໍ່ເຫຼືອຕິດໃນກະຖົງ. ຖ້າໃຫ້ເວົ້າງ່າຍໆກໍຄືຊ່ອຍຄອບຄົວຊື້ລົດຊື້ຂອງໃຊ້ໃຫ້ພໍ່ແມ່. ພໍກັບມາບ້ານ ຖ້າບໍ່ມີເງິນເຫຼືອ ກໍມີຄົນຖາມອີກວ່າ ໄປເຮັດວຽກຕັ້ງບັກດົນໆ ເປັນຫຍັງມັນຄືບໍ່ມີເງິນ? ມາຜູ້ອື່ນຄືໄດ້ຫຼາຍແທ້ໆ ບັດມຶງຄືບໍ່ມີເລີຍ? ປະມານນັ້ນແຫຼ້ວ. ແຕ່ບໍ່ມີໃຜຖາມວ່າ ຕະຫຼອດເວລາທີ່ເຂົາໄປ ເຂົາເອົາເງິນໄປໃຊ້ຫຍັງແດ່? ຄວາມຈິງແລ້ວ ຄົນທີ່ໄດ້ດີ ບາງຄົນກໍບໍ່ໄດ້ໂອດຕົວເອງດອກ, ແຕ່ຄົນອື່ນເຫັນແລ້ວເອົາໄປປຽບທຽບກັບຊີວິດຕົນເອງ, ຈາກນັ້ນຄວາມອິດສາກໍເລີ່ມກຳເນີດ. ແມ່ນບໍ່ທຸກຄົນ? ແຕ່ຖ້າຄິດອີກມຸມໜຶ່ງ, ຖ້າມື້ນີ້ຄົນຂ້າງບ້ານໄດ້ດີ, ມີເງິນ, ມີລົດ, ມີເຮືອນ, ມີວຽກດີໆເຮັດ, ມັນກໍບໍ່ໄດ້ເອົາຫຍັງຈາກເຮົາໄປເລີຍ, ແມ່ນບໍ່? ແຖມຖ້າເຮົາຍິນດີນຳເຂົາ, ມື້ໜຶ່ງເວລາເຮົາໄດ້ດີ, ເຂົາກໍອາດຈະຍິນດີນຳເຮົາຄືກັນ, ແມ່ນບໍ່? ບາງເທື່ອສິ່ງທີ່ໜ້າຢ້ານກວ່າຜີ ບໍ່ແມ່ນຜີດອກ, ແຕ່ແມ່ນຄວາມຄິດຂອງຄົນເຮົາເອງ ທີ່ເຫັນຄົນອື່ນໄດ້ດີ ຫຼືວ່າມີກວ່າເຈົ້າຂອງແລ້ວ ຢ້ານຕົນເອງນັ້ນຈະດ້ອຍກວ່າ ຫຼືປະມານວ່າມັນມະໂນໄປເອງຫັ້ນແຫຼ້ວ. ດັ່ງນັ້ນ ຖ້າມື້ໃດເຫັນໝູ່ ເຫັນພີ່ນ້ອງ ຫຼືເຫັນຄົນຂ້າງບ້ານໄດ້ດີ ລອງປ່ຽນຈາກຄຳວ່າອິດສາ ມາເປັນຄຳວ່າຍິນດີເບິ່ງ. ເພາະຄວາມສຳເລັດຂອງຄົນອື່ນບໍ່ໄດ້ເຮັດໃຫ້ຄວາມສຳເລັດຂອງເຮົານັ້ນນ້ອຍລົງ. ແລ້ວເພື່ອນໆລະ ຄິດວ່າເລື່ອງນີ້ມີຢູ່ໃນສັງຄົມຈິງບໍ່? ຫຼືວ່າຈິງໆແລ້ວຄົນລາວບໍ່ໄດ້ອິດສາ ແຕ່ເປັນຄົນ